ສະບາຍດີ ເຈົ້າ ສະບາຍດີເນາະ. ມື້ນີ້ລາຍການເຮຮາພາມ່ວນ ຊາວສວນປາກຊ່ອງເນາະ ເຮົາຈະມາສຳພາດກ່ຽວກັບຊີວິດຂອງທັງສອງທ່ານເນາະ ນັ້ນກໍຄືອາຈານສຳລານ ແລະ ອາຈານຈອນເນາະ. ຂໍສຽງຕົບມືຕ້ອນຮັບເນາະ. ສະບາຍດີ ແລະ ມື້ນີ້ເຮົາຈະມາສຳພາດຊີວິດສ່ວນຕົວຂອງເພິ່ນເນາະ ວ່າຊີວິດສ່ວນຕົວລະຫວ່າງຊີວິດຜູ້ທີ່ມີຄອບຄົວ ແລະ ເປັນຜູ້ທີ່ໂສດເນາະ ເພິ່ນຊິມີຄວາມຄິດແຕກຕ່າງກັນຈັ່ງໃດເນາະ. ຂໍໃຫ້ອາຈານສຳລານກ່ອນເນາະ. ສະບາຍດີ, ຂ້າພະເຈົ້າຊື່ສຳລານເນາະ ທີ່ອາໄສຢູ່ບໍລິເວນເມືອງປາກຊ່ອງ ແຫຼ່ງທ່ອງທ່ຽວສະຖານທີ່ນີ້. ຈະມາເລົ່າປະສົບປະການກ່ຽວກັບຊີວິດເປັນແບບລັກສະນະປັດຈຸບັນໃຊ້ຊີວິດມີຄອບຄົວເນາະ ແລະ ບັນຫາຕົວສຳຄັນ ຢາກອະທິບາຍໃຫ້ຮູ້ຈະແຈ້ງຊັດເຈນວ່າ ການໃຊ້ຄອບຄົວ ການມີຄົນຮັກ ການໃຊ້ຄອບຄົວ ມີຄອບມີຄົວ ຈະໜັກໃຈ ຫຼື ຈະເບົາໃຈ ເຮົາກໍໄດ້ຮັບຊົມຮັບຟັງນຳກັນເນາະ. ເຈົ້າ ຂ້າພະເຈົ້າເອງກະໃຊ້ຊີວິດປະສົບປະການກະບໍ່ໄດ້ໜ້ອຍ ແລະ ບໍ່ໄດ້ຫຼາຍກ່ຽວກັບຄົນຮັກເນາະ. ກະໄດ້ມີຄົນຮັກເຂົ້າມາໃນຊີວິດ ກະມາກໜ້າຫຼາຍຕາ ແຕ່ວ່າ ເຈົ້າ ກະບໍ່ເຄີຍຈະໃຊ້ຊີວິດວ່າຮັກຈິງຮັກຈັງກັບຜູ້ໃດຜູ້ໜຶ່ງ. ເຈົ້າ ແຕ່ກະຍັງມີຄົນເຂົ້າມາໃນຊີວິດອີກຄົນໃດຄົນໜຶ່ງ ຄືໂດຍສະເພາະເນາະ ກະແມ່ນມີຄົນຮັກທີ່ຢູ່ຕ່າງແຂວງ. ເຈົ້າ ຄົນຄົນນັ້ນກໍບໍ່ໄດ້ບອກຊື່ເຂົາເນາະ. ການໃຊ້ຊີວິດຢູ່ຮ່ວມກັນຕັ້ງແຕ່ 2019 ຈົນມາຮອດ 2024. ອໍ ກໍເລີຍມີເກນແບບລັກສະນະໃຊ້ຊີວິດຢູ່ນຳກັນແບບວ່າ ໃນໂລກໃບນັ້ນຄືວ່າໃຊ້ຊີວິດອັນປະເສີດ ແລະ ກໍໃຊ້ການຫຼາຍຢ່າງທີ່ເຮົາເຂົ້າປັບປຸງຄວາມເຂົ້າໃຈກັນ ເຊັ່ນ ຄຳເວົ້າຄຳຈາຕອນໂລກໃໝ່. ແລະ ກໍຮູ້ສຶກວ່າໃນຊ່ວງນັ້ນກໍຮູ້ສຶກວ່າໃນໂລກນີ້ມີແຕ່ເຮົາສອງຄົນ. ອໍ ຖືວ່າຫວານເນາະ. ແມ່ນ ຫວານສະອຶກສະອື່ນຫຼາຍຊ່ວງນັ້ນ. ແຕ່ວ່າພໍໃຊ້ຊີວິດລະຫວ່າງ 1 ປີຫາ 2 ປີ ຫຼຽວໄປທາງໃດກໍຄືມີແຕ່ຄວາມຮັກລະຫວ່າງສອງຄົນ. ໂອ້ in love ເນາະ fall in love. ແລະ ກໍມາໃຊ້ຊີວິດໄລຍະຕໍ່ໆມາ ຄວາມຮັກຕອນນັ້ນກໍຄ່ອຍໆຫຍັບຍື່ນໆໄປເນາະ. ແລະ ກໍຄ່ອຍໆປັບປຸງປ່ຽນແປງ ບໍ່ແມ່ນປັບປຸງດີຂຶ້ນ. ໂອ້ ສະແດງວ່າຕັ້ງແຕ່ແລກໆເນາະ ຫຼືວ່າຕອນທຳອິດທີ່ວ່າເຮົາຄົບກັນນີ້ ແມ່ນຊີວິດນີ້ລາບລື່ນເນາະ. ລາບລື່ນ ແລະ ກໍໂຣແມນຕິກ ແລະ ກໍສອງ ໃຊ້ຄວາມຊີວິດເຂົ້າໃຈກັນທຸກບັນຫາ ແລະ ກໍເວົ້າກັນວ່າ ເຮົາຕ້ອງຄຽງຄູ່ຄຽງບ່າຄຽງໄຫຼ່ກັນຕະຫຼອດໄປ ແລະ ຈະຮັກກັນຕະຫຼອດຊີວິດ. ແຕ່ໃນຊ່ວງໄລຍະເວລາຈັກປີທີ່ວ່າເຮົາເລີ່ມທີ່ບໍ່ເຂົ້າໃຈກັນ? ເລີ່ມຊິບໍ່ເຂົ້າໃຈກັນໃນໄລຍະ 1 ປີ 2 ປີນີ້ ອາດຈະບໍ່ທັນໄດ້ມີປະສົບປະການວ່າຜິດຖຽງບໍ່ ຫຼືວ່າເວົ້າໃຫ້ກັນເສຍອົກມົກໃຈ. ສ່ວນນັ້ນກໍຕ້ອງໄດ້ໃຊ້ຄວາມອົດທົນ ປັບປຸງຕົວເອງ ຢາກໃຫ້ເຮົາເປັນຄົນສຳຄັນ ແລະ ດີເດັ່ນໃນສາຍຕາເຂົາ. ອໍ ແຕ່ວ່າໃນຊ່ວງເວລານັ້ນຫັ້ນ ສາເຫດອັນໃດທີ່ເຮັດໃຫ້ເຮົາບໍ່ເຂົ້າໃຈກັນຕໍ່ມາ? ສາເຫດທີ່ບໍ່ເຂົ້າໃຈກັນ ໝາຍຄວາມວ່າຕົ້ນສະບັບທີ່ແລກໆມີການຫຶງຫວງ ເພາະວ່າໃນຊ່ວງນັ້ນ ໝາຍຄວາມວ່າຄວາມຮັກຂອງເຮົາກໍມີການຕຶງຄຽດ ແລະ ເຂົາກໍຫວງເຮົາໃນການໄປການມາຫຼາຍຢ່າງ ແລະ ກໍຊີວິດເຮົາກໍລັກສະນະຢາກຫວງເຂົາຄືກັນ. ໃນຊ່ວງລະດູ ໃນລະຫວ່າງ 1 ປີຫາ 2 ປີ ກຳລັງຈູບຈາບຫ້າວຫັນ. ແຕ່ໃນຊ່ວງ 3-4 ປີມາ ຖືວ່າຍ້ອນຄວາມຫຶງຫວງເຮັດໃຫ້ເຮົາບໍ່ເຂົ້າໃຈກັນເນາະ. ແມ່ນ ແລະ ກໍສອງ ເຮັດໃຫ້ຄວາມບໍ່ເຂົ້າໃຈກັນ ການເຊື່ອໃຈກໍບໍ່ມີ ແລະ ກໍສອງ ໝາຍຄວາມວ່າການເຊື່ອໃຈ ການໄວ້ໃຈກໍບໍ່ມີ ແລະ ກໍມີເກນລົດໜ້ອຍຖອຍລົງ ຄວາມຮັກໂຕທີ່ເຮົາເຕີມເຕັມແກ້ວກໍຫາຍລົງ ຫາຍລົງ. ແລ້ວໄລຍະເວລາທີ່ໃຊ້ຊີວິດຮ່ວມກັນນີ້ ເຮົາຄິດວ່າຕອນເຮົາຍັງໂສດ ກັບປັດຈຸບັນທີ່ເຮົາມີຄອບຄົວນີ້ ອັນໃດດີກວ່າກັນ? ໝາຍຄວາມວ່າຕອນເຮົາຍັງໂສດກັບມີຄອບຄົວ ວ່າມັນຈະມີແຕກຕ່າງກັນສອງຢ່າງ. ຕອນໂສດຈະໃຊ້ຊີວິດແບບສະບາຍໆ ແບບວ່າບໍ່ມີແນວຄິດທີ່ອຸກຈິດອຸກໃຈ ຢາກເຮັດຫຍັງກໍສະບາຍ ການກິນການຢາກຈະບໍ່ມີຜູ້ໃດກຳນົດ. ບັດພໍມີຄອບຄົວ ເຮົາຄິດວ່າຄອບຄົວຈະແບບວ່າແບ່ງປັນພາລະເຮົາ ແລະ ກໍຊ່ວຍເຫຼືອໃຫ້ເຮົາມີແນວຄິດລ່າເລີງ ມ່ວນໃສ ເບີກບານ ແຕ່ກົງກັນຂ້າມ ແຮ່ງເພີ່ມນ້ຳໜັກລົງໄປອີກ ໃຫ້ເຮົາຈ່ອຍເຮົາຜອມ ແລະ ແນວຄິດຂອງເຂົາບໍ່ເຂົ້າກັບເຮົາ. ອໍ ໂອ້ ອັນນັ້ນແມ່ນຊີວິດທີ່ເຮົາເອີ້ນວ່າການໃຊ້ຊີວິດຄູ່ເນາະ. ແມ່ນ ແລະ ຖືວ່າຍັງອີກທ່ານໜຶ່ງເນາະ ທີ່ວ່າເຮົາຈະມາສຳພາດເພິ່ນ ເພາະວ່າເພິ່ນຜູ້ນີ້ເນາະ ຈະແມ່ນເພິ່ນຍັງບໍ່ທັນມີປະສົບການທາງດ້ານມີຄອບຄົວມາກ່ອນເນາະ ແຕ່ວ່າປັດຈຸບັນນີ້ເພິ່ນກໍໂສດ ຖືວ່າເປັນຜູ້ທີ່ເພິ່ນເອີ້ນວ່າຮອດຜູ້ໜຶ່ງເນາະ ໃນຊ່ວງນີ້ເນາະ. ແມ່ນ ສະບາຍດີອາຈານ ສະບາຍດີເນາະ. ແລ້ວກໍຢາກໃຫ້ອາຈານເວົ້າວ່າ ໃຫ້ຟັງວ່າ ທ່ານຜູ້ຊົມຟັງວ່າ ເຮົາຫັ້ນ ການໃຊ້ຊີວິດເປັນໂສດ ມັນເປັນຈັ່ງໃດ? ການມີຄອບຄົວເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ອາຈານຟອງສະໝຸດ ສີນິວັດ ຫຼືວ່າຊື່ຈອນເນາະ. ຂ້າພະເຈົ້າຈະມາເລົ່າປະສົບການການໃຊ້ຊີວິດລະຫວ່າງໂສດກັບມີຄອບຄົວ. ເຈົ້າ. ມັນແຕກຕ່າງກັນແນວໃດເນາະ. ສຳລັບຊີວິດໂສດ ຂ້າພະເຈົ້າຄິດວ່າຄວາມສຸກຂອງການຢູ່ໂສດນີ້ກໍມີຄວາມສຸກຫຼາຍ. ໜຶ່ງ ມີຄວາມສຸກເນາະ ເຮົາອິດສະຫຼະ ເຮົາໃຊ້ຊີວິດ ເຈົ້າ ອິດສະຫຼະ ເຮົາຢາກໄປໃສກໍໄປ ຢາກກິນຫຍັງໄດ້ກິນ ຢາກນອນຕື່ນສວຍກໍຕື່ນໄດ້ ເຈົ້າ ໂດຍທີ່ບໍ່ມີໃຜມາ ເນາະ ໃຊ້ຊີວິດອິດສະຫຼະເນາະ. ແມ່ນ ມາບັງຄັບອິດສະຫຼະ. ອີກຢ່າງໜຶ່ງ ການວ່າທີ່ມີຄອບຄົວກໍດີອີກຢ່າງໜຶ່ງ ເຮົາຈະມີຄວາມສຸກອີກແບບໜຶ່ງ. ໜຶ່ງ ເຮົາຈະມີແຟນເນາະ ມີແຟນຄອຍໃຫ້ກຳລັງໃຈ ຄອຍຊ່ວຍວຽກ ຫຼືວ່າຄອຍຊັບພອດທຸກສິ່ງທຸກຢ່າງວ່າຊັ້ນຊະ. ນັບແຕ່ນ້ອຍໆຈົນຮອດຂັ້ນໃຫຍ່ ໂດຍສະເພາະແມ່ນນັບແຕ່ຊັກເຄື່ອງ ແຕ່ງກິນ. ນີ້ກໍຄືຄວາມສຸກອີກແບບໜຶ່ງ. ແຕ່ວ່າຊີວິດໂສດນີ້ ຂ້າພະເຈົ້າຄິດວ່າຄົນເຮົາປັດຈຸບັນນີ້ ອີງຕາມເສດຖະກິດເນາະ ເຈົ້າ ອີງຕາມເສດຖະກິດຂອງໂລກ ຫຼືວ່າທົ່ວໄປຊະ ຄົນເຮົານີ້ທີ່ວ່າຈະຄອງໂສດນີ້ຫຼາຍ. ໜຶ່ງ ອີງໃສ່ສະພາບຄອບຄົວ ການເງິນ ການງານເນາະ. ເຈົ້າ ຖືວ່າ ອັນນັ້ນແລ້ວ ການເປັນຄົນໂສດ ມັນມີຄວາມສຸກຄົນລະແບບເນາະ. ແຕ່ວ່າປັດຈຸບັນນີ້ ເຮົາມີແລ້ວບໍ່ ທີ່ວ່າມີກິກມີກັກເຂົ້າມາໃນຊີວິດເຮົາ? ປັດຈຸບັນນີ້ກໍມີຄົບກັນລົມກັນຢູ່ເນາະ ຄົບກັນລົມກັນຢູ່ ລົມກັນແບບໝູ່ເພື່ອນ ແບບອ້າຍນ້ອງ. ອໍ ມີຫຍັງ ເຈົ້າ ປຶກສາກັນ. ແຕ່ເຮົາຍັງບໍ່ທັນໄດ້ມາໃຊ້ຊີວິດຮ່ວມກັນເນາະ. ແມ່ນ ທັນໃຊ້ຊີວິດຮ່ວມກັນ. ເຈົ້າ ແຕ່ວ່າບາງທີອາດຈະໄວໆນີ້ເນາະ. ອໍ ຈະໄດ້ຮັບຂ່າວດີ. ແຕ່ວ່າອັນນັ້ນ ປັດຈຸບັນນີ້ຖືວ່າໃຊ້ຊີວິດໂສດໄປກ່ອນເນາະ. ແມ່ນ ໃຊ້ຊີວິດໂສດໄປກ່ອນ. ແຕ່ວ່າເຮົາ ປັດຈຸບັນນີ້ການໃຊ້ຊີວິດໂສດກັບຊີວິດຄອບຄົວນີ້ ມັນກະຊິມີຄວາມແຕກຕ່າງກັນໜ້ອຍໜຶ່ງເນາະ. ແມ່ນ ມີຄວາມແຕກຕ່າງ ມີຈຸດດີກັບຈຸດອ່ອນ ມັນກະປາສະຈາກບໍ່ໄດ້ກັບໂຕນີ້ເນາະ ປາສະຈາກບໍ່ໄດ້. ເຈົ້າ ແຕ່ວ່າຄືຜູ້ໂສດນີ້ກະຕ້ອງການຢາກມີຄອບຄົວເນາະ ຢາກລອງສຳຜັດເບິ່ງກ່ຽວກັບວ່າ ຄອບຄົວເຮົາເປັນຈັ່ງໃດເນາະ ແມ່ນ ທີ່ວ່າຊີວິດຄູ່ມັນຊິເປັນຈັ່ງໃດ. ແມ່ນ ຊີວິດຄູ່ ແຕ່ວ່າຄືທ່ານສຳລານເນາະ ອາຈານສຳລານເພິ່ນກໍມີຄອບຄົວມາແລ້ວ ຖືວ່າເພິ່ນກໍມາເວົ້າເຖິງຄວາມ ແຊ ປະສົບການເນາະ. ແມ່ນ ແຊປະສົບການກ່ຽວກັບວ່າ ຄວາມແຕກຕ່າງລະຫວ່າງຜູ້ທີ່ມີຄອບຄົວແລ້ວ ແລະ ກຳລັງຊິເລີ່ມມີຄອບຄົວເນາະ ແລະ ເຮົາຈະນຳເອົາຊີວິດຄູ່ ຫຼືວ່າຊີວິດທີ່ວ່າການນຳໃຊ້ ເພິ່ນເອີ້ນວ່າຊີວິດຢູ່ຮ່ວມກັນເນາະ ກັບໂສດ ແມ່ນເຮົາຈະມີຄວາມແຕກຕ່າງກັນເນາະ. ບາງຄົນກໍເລືອກຢາກມີຊີວິດໂສດ ແຕ່ບາງຄົນກໍຢາກມີຄອບຄົວເນາະ. ແຕ່ວ່າອັນນີ້ເຮົາກໍມາປັບໃຊ້ເນາະ ວ່າເຮົາຊິຟັງສອງທ່ານນີ້ເວົ້າໄປແລ້ວເນາະ ວ່າເຮົາຈະໃຊ້ຊີວິດແບບມີຄອບຄົວບໍ່ ຫຼືຈະໃຊ້ຊີວິດໂສດເນາະ. ກໍເອົາສອງຄົນນີ້ເປັນຕົວຢ່າງເນາະ ວ່າຊີວິດໂສດເປັນແນວໃດ ແລະ ຊີວິດຄອບຄົວເປັນແນວໃດເນາະ. ແລະ ມາຮອດນີ້ເນາະ ລາຍການຂອງເຮົາກະລາຍການທີ່ວ່າສ້າງສັນເນາະ ກ່ຽວກັບການຢາກຢູ່ ວ່າຊີວິດຢູ່ໃນ ໃຊ້ຊີວິດ ການໃຊ້ຊີວິດເນາະ ຮ່ວມກັນຢູ່ໃນສັງຄົມນີ້ ເຮົາຈະເລືອກໂສດ ຫຼືວ່າມີຄອບຄົວເນາະ. ຂໍຂອບໃຈຫຼາຍໆເນາະ ທີ່ວ່າມາແຊປະສົບການໃຫ້ທ່ານຜູ້ຊົມໄດ້ຟັງເນາະ. ແລະກະໃນມື້ນີ້ເນາະ ເຮົາມາຖ່າຍທຳຢູ່ທີ່ສະຖານທີ່ຮ້ານກາເຟເນາະ ຢູ່ຫຼັກ 33 ເນາະ. ແລະກະຂໍຂອບໃຈສະຖານທີ່ເພິ່ນ ຖືວ່າສວຍງາມຫຼາຍເນາະ. ແລະກະຖ້າວ່າຜູ້ໃດທີ່ວ່າມີຫຍັງທີ່ວ່າຢາກໃຫ້ລາຍການຂອງເຮົາໄປສຳພາດເນາະ ວ່າຊີວິດດ້ານຕ່າງໆເນາະ ບໍ່ວ່າຈະເປັນຊີວິດໂສດ ຫຼືຄອບຄົວ ແລະ ມີອື່ນໆອີກ ກະຕິດຕໍ່ມາໄດ້ເນາະ ທີ່ເບີໂທຂ້າງລ່າງນີ້ເນາະ ແລະກະເຟສບຸກເຮົາມີເນາະ. ແລະກະມາຮອດນີ້ລາຍການເຮົາກະໝົດສ່ຳນີ້ເນາະ. ຂໍຂອບໃຈ. ສະບາຍດີ.